າມວ່າໃຊ້ອິນເຕີເນັດມືຖືນີ້ ບິດເຣດມັນຕ່ຳນີ້ ມັນຕ້ອງໃຊ້ສ່ຳໃດຫັ້ນນະ. ບິດເຣດມັນມີ ມືຖືມັນໄດ້ແຕ່ 40 ປາຍກິກ 40 ປາຍເມັກເທົ່ານັ້ນນະ. ຖາມມີແລ້ວ ມີວ່າໃຫ້ຕັ້ງ 720 ແຕ່ວ່າໃຫ້ຫຼຸດບິດເຣດມັນລົງ. ສາຍອິນເຕີເນັດຂາດ. ເອົາ ສະບາຍດີທ່ານຜູ້ຊົມທີ່ເຄົາລົບ ນຳທ່ານເຂົ້າສູ່ບັນຍາກາດໃນການແຂ່ງຂັນບານເຕະກິລາແຫ່ງຊາດນະຄອນຫຼວງວຽງຈັນເກມ 2025 ກັນຕໍ່ອີກເທື່ອໜຶ່ງເນາະ. ເມື່ອກີ້ນີ້ກໍຕ້ອງຂໍໂທດຂໍອະໄພຫຼາຍເນາະ ເນື່ອງຈາກວ່າຕອນຝົນຕົກເນາະ ຝົນຕົກ ວຽງຈັນນະ ສະກັດອອກໄປ ຖືວ່າເກີດຟ້າລົມຝົນຕົກມາ ທາງທີມງານພວກເຮົາໄດ້ຂົນຍ້າຍມ້ຽນອຸປະກອນ. ເອົາ ຕອນນີ້ກັບເຂົ້າມາອີກເທື່ອໜຶ່ງ ເປັນບານ ຖືວ່າຢູ່ໃນຊ່ວງຂອງເຄິ່ງເວລາທຳອິດ ກໍເປັນທາງແຂວງສາລະວັນໄດ້ປະຕູຂຶ້ນນຳໄປກ່ອນ 1 ປະຕູຕໍ່ 0 ຈາກຜູ້ຫຼິ້ນໝາຍເລກ 11 ກຸເຊັນ ມະນີງາມ ເຮັດໃຫ້ສາລະວັນນຳແຂວງວຽງຈັນໄປ 1 ປະຕູ ຈາກລູກຈຸດໂທດເນາະ ໃນຊ່ວງການຕໍ່ເວລາໃນເຄິ່ງເວລາທຳອິດ. ເຊິ່ງວ່າເຂົ້າມາຢູ່ໃນເຄິ່ງເວລາທີ 2 ນີ້ກໍຜ່ານໄປປະມານ 5 ນາທີ 10 ນາທີນີ້ລະ. ເວລາອາດຈະບໍ່ຕົງເປະເນາະ ເພາະເນື່ອງຈາກວ່າພວກເຮົາກຳລັງເອີ້ນວ່າເລັ່ງມ້ຽນອຸປະກອນແດ່ ຕິດຕັ້ງໃໝ່ ກໍເລີຍເຮັດໃຫ້ຊ້າ ຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມອີກເທື່ອໜຶ່ງ. ຕອນນີ້ເຮົາກັບເຂົ້າມາສູ່ບັນຍາກາດໃນການແຂ່ງຂັນໃນສະໜາມກັນຕໍ່. ເອົາ ເຂົ້າມາໃໝ່ ຢ່າລືມເນາະ ຄົນລະໄລ ຄົນລະແຊ ເປັນກຳລັງໃຈໃຫ້ນັກກິລາທີ່ກຳລັງທຳການແຂ່ງຂັນກັນຢູ່ຕອນນີ້. ໄດ້ເປັນບານເຕະມຸມຂອງທາງແຂວງວຽງຈັນ. ມາເບິ່ງຈັງຫວະການເຕະມຸມຂອງທາງແຂວງວຽງຈັນໃນລູກນີ້. ຕອນນີ້ວຽງຈັນກໍຄືວ່າກຳລັງເລັ່ງເຄື່ອງເພື່ອເອົາປະຕູຕີສະເໝີໃຫ້ໄດ້ໄວທີ່ສຸດເນາະ. ເນື່ອງຈາກວ່າໃນຊ່ວງຂອງເຄິ່ງເວລາທຳອິດນີ້ກໍຈະຖືວ່າຖືກທາງສາລະວັນຍິງຂຶ້ນນຳໄປກ່ອນແລ້ວ 1 ປະຕູຕໍ່ 0. ມາລຸ້ນກັນທີ່ຈັງຫວະນີ້ ໂຍນເຂົ້າມາ ແຂວງວຽງຈັນຍັງເກັບໄດ້ ກັບມາຕັ້ງຫຼັກທີ່ແຖວສອງ ຫຼອກຫຼໍ່ ຫຼອກຫຼໍ່ຈັງຫວະນີ້ ແຂວງວຽງຈັນສາມາດເອີ້ນເປັນບານຟຣີຄິກໄດ້. ຕອນນີ້ຜູ້ຊົມຜູ້ເຊຍນີ້ ເຖິງວ່າຟ້າຊິຄຶ້ມລົມຊິມາ ເພິ່ນກໍ ໂອ້ ຍັງໜາຍັງແໜ້ນເນາະ ຍັງນັ່ງຄືເກົ່າ ກອງຊົມກອງເຊຍ. ເບື້ອງອັດສະຈັນຝັ່ງນີ້ກໍຈະເປັນທາງ FC ຂອງທາງແຂວງວຽງຈັນເນາະ ມາໃຫ້ກຳລັງໃຈນັກກິລາຢູ່ຂ້າງສະໜາມ. ຖືວ່າແຂວງວຽງຈັນ ໄອ້ບ່າວສາວແຂວງວຽງຈັນນີ້ ມີແຕ່ຜູ້ສວຍໆຫຼໍ່ໆເນາະ. ແຟນບານຢູ່ຂ້າງສະໜາມນີ້ ມີແຕ່ຜູ້ຫຼໍ່ໆງາມໆ ເພິ່ນວ່າ. ຕອນນີ້ເປັນຟຣີຄິກຢູ່ໃນໄລຍະຫວັງຜົນຂອງທາງແຂວງວຽງຈັນ. ຕອນນີ້ມີຜູ້ຫຼິ້ນເຖິງສາມຄົນເນາະ ມີທັງພອນປະເສີດ ພອນປະເສີດ ເບິ່ງວ່າພອນປະເສີດຈະຈັດການເອງບໍ່ ຫຼືຈະທັງໃຫ້ສຸກສະຫວັນ ຫຼວງລາດ ເປັນຄົນຈັດການ. ມີສອງຄົນ ກຳມະການໃຫ້ສັນຍານບັກຫວີດ ເບິ່ງວ່າຈະເປັນພອນປະເສີດ ຫຼື ສຸກສະຫວັດ. ຈັງຫວະນີ້ພອນປະເສີດ ຫຼື ສຸກສະຫວັດຈະຈັດການ ຍິງເຂົ້າ ໂອ້ໂຫ ຍິງເຂົ້າໄປບໍ່ຊື່ເນາະ ໂຍ ຊື່ປະຕູ ແຕ່ວ່າບານຄ່ອຍເກີນໄປ ບໍ່ໜີມືຂອງທາງພຸດທະສອນ ເມກຄຳຫຼ້າ. ເປັນບານໂຍນຂອງທາງແຂວງສາລະວັນ. ສີໂຫຍ ບານໂຍນເຂົ້າມາທາງແດນກາງ ຍັງໄປໄດ້ ອອກໄປທາງປີກຂວາ ຍັງໄດ້ບານ ສາລະວັນຍັງໄດ້ບານໃຫ້ທາງກິລາ ທາງປີກຂວາແນມຫາໝູໂຍນ ຍັງຕິດບລັອກສຸດທ້າຍ ຈັງຫວະສຸດທ້າຍ ຈັງຫວະສຸດທ້າຍ ໂອ້ໂຫ ໂອ້ ຊຸບເປີຊ່ວຍຖິ້ມໄວ້ໄດ້ເນາະ ທາງຜູ້ຫຼິ້ນໝາຍເລກ 3 ທາງຜູ້ຫຼິ້ນໝາຍເລກ 3 ຍັງຊ່ວຍຖິ້ມໄວ້ ຈັງຫວະສຸດທ້າຍ ໂອກາດສຸດທ້າຍ ລົມຫາຍໃຈສຸດທ້າຍແລ້ວ ໂອ້ໂຫ ຄິດວ່າຈະວິດໄປແລ້ວເນາະ ທາງຜູ້ຫຼິ້ນໝາຍເລກ 3 ໂດລາ ເພັງວິໄລ ຄິດວ່າຈະລຽບຮ້ອຍໄປແລ້ວ ເອົາ ຍັງຊ່ວຍສະກັດໄວ້ໄດ້ ຍັງບໍ່ມີປະຕູທີສອງ ທາງແຂວງວຽງຈັນຍັງຊ່ວຍກັນໄວ້ໄດ້. ເອົາ ເຂົ້າມາໃໝ່ເນາະ ຂໍຄົນລະກຳລັງໃຈ ຄົນລະໄລ ຄົນລະແຊກັນເຂົ້າມາເລີຍ ມາເບິ່ງກັນວ່າຕອນນີ້ແຂວງວຽງຈັນຕາມຫຼັງຢູ່ໜຶ່ງປະຕູ ຈະມີການແກ້ເກມແກ້ມືກັນໄດ້ຫຼືບໍ່? ເອົາ ສະບາຍດີ FC ທາງສາລະວັນ FC ທາງສາລະວັນເນາະ ເຂົ້າມາໃໝ່ຢ່າລືມກົດໄລກົດແຊກັນອອກໄປຫຼາຍໆເດີ ເພາະວ່າບານເຕະນີ້ ຫຼືວ່າການຖ່າຍທອດສົດນີ້ ຖ້າວ່າບໍ່ມີການກົດໄລກົດແຊອອກໄປແລ້ວ ມັນຈະເປັນການ ເອົາ ກິລາ ໂອ້ ກິລາ ເປີດຈັງຫວະນີ້ ແຮງເກີນໄປ ທັນຫຼືບໍ່ ສີໂຫຍ ໂອ້ ສະປີດຍັງເກັບບານໄດ້ ທີ່ແຖວສອງ ສີໂຫຍໂຍນເຂົ້າໄປ ໂມງຈັງຫວະນີ້ ໂອ້ ໂອ້ ໜ້າເສຍດາຍຈັງຫວະນີ້ ໂອກາດໄດ້ປະຕູທີສອງຂອງທາງສາລະວັນຈາກທະນາກອນ ທະນາກອນໂຂກເຕັມຫົວ ທະນາກອນ ມາລາທອງ ຂ້າມຄານ ໂອ້ໂຫ ເຫຼືອບໍ່ຮອດ 2 ແມັດ ຂ້າມໄດ້ແນວໃດເນາະ ທາງທະນາກອນ ທະນາກອນນີ້ກໍເປັນທາງແຂວງສາລະວັນເຮົາເອງເນາະ ທາງບ້ານນາເຫຼັກ ແຕ່ວ່າເພິ່ນມາຢູ່ນະຄອນຫຼວງວຽງຈັນ ແລ້ວກໍເຄີຍຫຼິ້ນໃນລາວລີກ ໃນສະໂມສອນເອສຣາຫຼາຍລະດູການ ແຕ່ວ່າປັດຈຸບັນເພິ່ນກໍບໍ່ໄດ້ຫຼິ້ນໃຫ້ລາວລີກແລ້ວເນາະ ຖືວ່າສາມາດລົງແຂ່ງ ເອົາມາຈັງຫວະນີ້ ບໍ່ລ້ຳໜ້າ ເລວານົກເຕັມຂໍ້ ເລວານົກ ໂອ້ໂຫ ໂອ້ ເລວານົກ ໂອກາດເທື່ອທີສອງໃນເກມນີ້ ຖືວ່າຍັງບອດເນາະ ເລວານົກ ຕອນນີ້ຍັງບອດ ຍັງເອົາຄືນບໍ່ໄດ້ ປົກກະຕິນີ້ ໂອ້ ດາວລຸງລາວຊັນໂວຂອງທາງສາລະວັນນີ້ແມ່ນເລວານົກ ຖືວ່າຕ້ອງເປັນໂຕຈີດໂຕຈາຍຂອງເລວານົກເລີຍ ແຕ່ວ່າມື້ນີ້ ໂອ້ ບໍ່ໄດ້ເນາະ ມື້ນີ້ເນາະ ບໍ່ໄດ້ ໜ້າເສຍດາຍ ເອົາ ແຂວງວຽງຈັນຈະໂຕ້ກັບຄືນ ໂຕ້ກັບຄືນ ຢຸດເຂົ້າມາໃນກອບເຂດໂທດ ແຂວງວຽງຈັນ ແຂວງວຽງຈັນໃນໜ້າກອບເຂດໂທດ ແຂວງວຽງຈັນເຕັມຂໍ້ ຈັງຫວະນີ້ ໂອ້ຍ ຫຼຸດຂອງມາ ຍັງທັນຫຼືບໍ່? ຍັງເອົາບານໄວ້ໄດ້ ມີທຸງຂຶ້ນເນາະ ກຳມະການວ່າໃຫ້ເປັນບານລ້ຳໜ້າ. ແຂວງວຽງຈັນ ໂອ້ໂຫ ໂອ້ ທາງໂຄສົກກຳລັງຈະປ່ຽນຄະແນນໜ້ອຍໜຶ່ງເນາະ ເປັນໂອກາດທອງຂອງທາງແຂວງວຽງຈັນ ຍັດເຕັມຂໍ້ ຍັດເຕັມຕີນ ແຕ່ວ່າບໍ່ໜີມືຂອງທາງພຸດທະສອນ ເມກຄຳຫຼ້າ ຖືວ່າຍັງຊື່ໂຕເນາະ ບານແຮງໄດ້ ແຕ່ວ່າຍັງຊື່ໂຕ. ເອົາ ສາລະວັນຫຼຸດເຂົ້າໄປອີກ ຈັງຫວະນີ້ ກຸເຊັນ ມະນີງານ ເອົາ ນາງຄຳອອກມາແລ້ວ ນາງຄຳອອກມາແລ້ວ ໂຍນເຂົ້າໄປ ໂອ້ ບໍ່ມີຄົນສາລະວັນ ວຽງຈັນ ສາລະວັນຍັງໄດ້ບານເທື່ອທີສອງ ທະນາກອນຍິງ ຈັງຫວະນີ້ຍັງຕິດບລັອກ ໂອ້ ຕອນນີ້ດື່ມດູເດືອດແລ້ວ ສາລະວັນກໍບໍ່ຍອມ ວຽງຈັນກໍບໍ່ຍອມ ມື້ນີ້ມາເບິ່ງວ່າໃຜຈະເໜືອໃຜ ເກມນີ້ຮູ້ກັນ ເກມແຫ່ງສັກສີ ເພິ່ນວ່າ ຂໍແຕ່ລະທີມກໍຂໍເອົາໄຊຊະນະໄປຝາກພີ່ນ້ອງຊາວແຂວງຂອງຕົນເອງ ສາລະວັນກໍບໍ່ຍອມ ວຽງຈັນກໍບໍ່ຍອມ ເອົາ ບານຊິອອກຫົວ ຊິອອກກ້ອຍ ຊິອອກຂາວ ຊິອອກຟ້າ ດຽວພວກເຮົາຊົມເຊຍລຸ້ນນຳກັນ ສາລະວັນໂຍນຂຶ້ນໄປ ຫຼຸດເຂົ້າໄປໃນກອບເຂດໂທດອີກ ກຸເຊັນ ມະນີງານ ເຕັມຂໍ້ ໂອ້ໂຫ ໂອ້ໂຫ ບຸກ ໄດ້ບຸກຈັງຫວະນີ້ກິລາ ຈັງຫວະນີ້ເຮັດຫຍັງບໍ່ໄດ້ ບໍ່ໄດ້ ລະວັງແຂວງວຽງຈັນຈະລົງໂທດເອົາແບບນີ້ ມາທີ່ໝາຍເລກ 28 ເປີດຂຶ້ນມາ ຍັງເຮັດບໍ່ໄດ້ ຍັງເຮັດບໍ່ໄດ້ ເດວະນົກ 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 ໂອ້ໂຫ ແຂວງວຽງຈັນຕ້ານໄດ້ດີ ແຂວງວຽງຈັນຕ້ານໄດ້ດີ ແຂວງວຽງຈັນຈະບຸກຂຶ້ນມາ ສາລະວັນຍັງໄດ້ບານ ແທງເຂົ້າໄປໃຫ້ກັບທະນາກອນ ທະນາກອນຫຼຸດເຂົ້າໄປໃນກອບເຂດໂທດ ໂອ້ຍ ພາດເຂົ້າໄປທີດຽວ ສອງແຂວງວຽງຈັນ ໂອ້ໂຫ ຍັງຊ່ວຍສະກັດກັນໄວ້ໄດ້ FC ທັງແຂວງວຽງຈັນຢູ່ຂ້າງສະໜາມນີ້ນັ່ງບໍ່ຕິດຕັ່ງກັນແລ້ວ ຕອນນີ້ຖືກທາງສາລະວັນບີບຢ່າງໜັກ ໂອ້ ເກມດຸເດືອດ ເກມມ່ວນ ເກມມັນອີ່ຫຼີເນາະ ເອົາ ກັບມາສູ່ບານເຕະມຸມ ເຂຍເຂົ້າມາທາງແດນກາງ ທະນາກອນ ທະນາກອນໂຍນເຂົ້າມາໄດ້ໂມງ ຍ່ອຍໆ ໂອ້ໂຫ ຍັງຕຳຄານອີກ ໂອ້ໂຫ ບຸນວາສະໜາຂອງທາງສາລະວັນມື້ນີ້ ໂອ້ຍ ບໍ່ເສົາກະຄານ ບໍ່ຄານກະເຊັບ ບໍ່ເຊັບກະຂ້າມຄານ ເອົາ ມື້ນີ້ເບິ່ງວ່າບຸກຫຼາຍ ແຕ່ວ່າເຮັດບໍ່ໄດ້ນີ້ ແຂວງວຽງຈັນລົງໂທດໄດ້ເນາະ ຖ້າເກມກິລາເພິ່ນບອກວ່າ ຄັນເຮັດບໍ່ໄດ້ນີ້ລະວັງຖືກໂທດ ເອົາບານກັບຂຶ້ນມາຢູ່ໃນສະໜາມໃຫ້ກັບທາງສຸກີ ໂຍນຍາວຂຶ້ນມາ ແທງຍາວຂຶ້ນມາ ຍັງບໍ່ວິດ ແຂວງວຽງຈັນ ແຂວງວຽງຈັນຈີ່ຂຶ້ນມາ ຕາມສູ່ທາງໝາຍເລກ ຍັງໄປ ໂອ້ໂຫ ຈັງຫວະນີ້ກຳມະການໃຫ້ຫຼິ້ນຕໍ່ ຊິງໄປງາມເນາະ ທາງແຂວງວຽງຈັນ ແຂວງວຽງຈັນ ໂອ້ ຈັງຫວະນີ້ໜ້າຈະມີຕ່ຳ ໜ້າຈະເປັນຫ່ວງນັກກິລາທັງສອງທັງສາມຄົນເນາະ ບໍ່ຮູ້ວ່າເປັນຫຍັງ ໜ້າຈະເປັນຫົວຂອງນັກກິລາແຂວງວຽງຈັນເນາະ ໄປຕຳໃສ່ແຂວງສາລະວັນ ເບິ່ງລົ້ມ ໜ້າຈະເຈັບ ລຸກຂຶ້ນມາແລ້ວເນາະ ໜ້າຈະເປັນຫົວຕຳກັນ ໜ້າຈະເປັນຫົວຕຳກັນ ແຕ່ວ່າຄົນທີສາມ ທາງໂຄສົກນີ້ເບິ່ງບໍ່ທັນເນາະ ໂອ້ ໜ້າຈະຂາປັດ ໂອ້ຍ ລົງບາດດຽວສາມຄົນເນາະ ແຕ່ໂຄສົກກໍເລີຍເບິ່ງບໍ່ທັນ ຜູ້ທີສາມໜ້າຈະແມ່ນຂາປັດ ໂອ້ ສະບາຍດີເນາະ ໂອ້ຍ ກອງຊົມກອງເຊຍ FC ຢູ່ທາງຝັ່ງນີ້ ກອງເຊຍທາງສາລະວັນພີ່ນ້ອງ ເພິ່ນລະເໝົາລົດເໝົາເຮືອມາເລີຍ ໜ້າຈະເປັນພີ່ນ້ອງທາງນະຄອນຫຼວງວຽງຈັນເນາະ ເຂົ້າມາຊົມມາເຊຍ ເຕັມແໜ້ນສະໜາມໄປເລີຍ ກອງຊົມກອງເຊຍ ໂອ້ ຕອນນີ້ທາງແຂວງວຽງຈັນໃຫ້ສັນຍານມືຄູຝຶກຂໍປ່ຽນຕົວແລ້ວເນາະ ໜ້າຈະເປັນຂາປັດເນາະ ຕອນນີ້ເນາະ ຂາປັດ ນີ້ບໍ່ ກອງສອງ ແມ່ນ ກອງສອງ ກອງ ເພິ່ນຊິປ່ຽນສາຍ ເພິ່ນຊິປ່ຽນໃສ່ກອງເຮົາ. ມາເບິ່ງບານ ຈັງຫວະນີ້ເນາະ ບານຟຣີຄິກຂອງທາງແຂວງວຽງຈັນ ແຂວງວຽງຈັນ. ຖືວ່າເປັນມຸມທີ່ງາມເລີຍເນາະ ທາງຜູ້ຫຼິ້ນໝາຍເລກ 7 ພອນປະເສີດ ລາຊະວົງ ມາເບິ່ງວ່າຈະຍິງເລີຍບໍ່ ຫຼືວ່າຈະມີລູກສູດແນວໃດ ພອນປະເສີດ ລາຊະວົງ ພອນປະເສີດ ລາຊະວົງ ຈັງຫວະນີ້ ໂອ້ຍ ສ່ອງໄປເຫັນເປັນມຸມ ເຫັນເປັນມຸມ ກອງເຊຍວຽງຈັນ ເອົາເລີຍ ເອົາເລີຍຢູ່ ໂອ້ຍ ຢາກໄດ້ປະຕູ ຕອນນີ້ມີການປະທະຄາລົມກັນເລັກນ້ອຍ ກຳມະການຕ້ອງເອີ້ນເຂົ້າໄປຫ້າມ. ມຸມນີ້ມຸມດີມຸມງາມ ເອົາ ຫົວໃຈກັນລັວໆກັນເຂົ້າມາ FC ທີ່ຢູ່ທາງບ້ານທີ່ກຳລັງຊົມການຖ່າຍທອດສົດ ພອນປະເສີດໂຍນເລິກເຂົ້າມາ ເຂົ້າ ໂອ້ໂຫ ສຽງຈັບຈັງຫວະທີສອງ ຍັງເອົາບານໄວ້ໄດ້ ທາງພຸດທະສອນ ເມກຄຳຫຼ້າ. ອົາ ສາລະວັນໄດ້ໂຍນ ປ່ຽນຂຶ້ນມາທີ່ກິລາ ເອົາ ເດວະນົກ ເດວະນົກຍັງໄດ້ບານ ຈັງຫວະນີ້ຂໍສັດໄກ ໂອ້ໂຫ ຍັງເຊົາຍັງຄັນ. ໂອ້ ແຂວງວຽງຈັນໄປບູຊາວັດໃດມາເນາະມື້ນີ້ເນາະ. ໂອ້ ຖືວ່າສັກສິດອີ່ຫຼີເນາະຕອນນີ້ເນາະ. ໂອ້ ໄດ້ມົງອີກ ຈັງຫວະນີ້ຍັງບໍ່ຫ່າງ. ທາງໂຄສົກ ຖ້າພາກຜິດພາກຖືກກໍຕ້ອງຂໍອະໄພເນາະ ບໍ່ໄດ້ເຂົ້າຂ້າງທີມໃດ ບໍ່ໄດ້ເຂົ້າຂ້າງທີມໃດເນາະ. ທາງໂຄສົກນີ້ຈະເຮັດໜ້າທີ່ເປັນກາງ ເປັນພິທີກອນສະເໝີ ແຕ່ວ່າການປາກການເວົ້າອາດຈະເປັນ ເອີ້ນວ່າເປັນບັນຍາກາດສີສັນແບບບໍ່ຕ້ອງເປັນທາງການຫຼາຍເນາະ ເພື່ອໄດ້ອັດຖະລົດ ມີການປາກການເວົ້າການພາກໃຫ້ມັນມີບັນຍາກາດ. ຖ້າວ່າ ເພາະວ່າພວກເຮົາຈະບໍ່ແມ່ນສະໄຕທາງການເນາະ ຈະເປັນວ່າການປາກການເວົ້າໃຫ້ມັນມ່ວນມັນຊື່ນໄປ. ຖືວ່າແຂວງວຽງຈັນກໍ ໂອ້ຍ ມາດີມາເຮງອີ່ຫຼີເນາະ ຕຳເສົາຕຳຄານສາມສີ່ບາດ ຍັງບໍ່ໄດ້. ເອົາ ຕອນນີ້ແຂວງວຽງຈັນມີປ່ຽນ ໂອ້ ຜູ້ຫຼິ້ນເນາະ. ເອົາໝາຍເລກ 10 ແກ້ວມະນີອອກແລ້ວ ເອົາແພງພັນ ພູວົງ ລົງມາຫຼິ້ນແທນສຳລັບແຂວງວຽງຈັນ. ສ່ວນທາງສາລະວັນກໍມີຈະປ່ຽນຕົວສອງຄົນ ຖອດຜູ້ຫຼິ້ນໝາຍເລກ 21 ອອກ 21 ນີ້ ເບວ ທອງຄຳ ສອນທອງຄຳອອກ ແລ້ວກໍຊິເອົາທາງສຸກສະໄໝ ສອນສິນ ໝາຍເລກ 14 ສຸກສະໄໝນີ້ກໍຖືວ່າດາວລຸ້ງດາວເດັ່ນຄືກັນເນາະ ທາງໝາຍເລກ 14 ແລ້ວກໍອີກອັນໜຶ່ງກໍຈະຖອດຜູ້ຫຼິ້ນໝາຍເລກ 10 ອອກ ໝາຍເລກ 10 ຂອງທາງສາລະວັນນີ້ ໜ້າຈະເປັນເດວະນົກ ແທ່ງສົມບັດ ແລ້ວກໍຈະສົ່ງທາງ ເບິ່ງ ໜ້າຈະເປັນວິທະຍາ ຊໍພາໄຊເນາະ ວິທະຍາ ຊໍພາໄຊ ທາງໝາຍເລກ 18 ລົງໄປຫຼິ້ນແທນ. ເອີ້ນວ່າເບິ່ງວ່ານົກນີ້ໂອກາດສາມສີ່ເທື່ອແລ້ວບໍ່ຢາກເຂົ້າເປົ້າ ເພິ່ນວ່າລອງປ່ຽນໃໝ່ ເອົາດາວລຸ້ງ ເອົານ້ອງໃໝ່ລົງມາເບິ່ງ ເອົາໄຟແຮງໆ. ບໍ່ແມ່ນເດວະນົກເນາະ ບໍ່ໜ້າຈະແມ່ນເດວະນົກ ເພາະວ່າເດວະນົກຍັງຢູ່ໃນສະໜາມຢູ່. ເອົາມາເບິ່ງກັນຕໍ່ທີ່ຈັງຫວະເຕະມຸມຂອງທາງສາລະວັນ ຈາກກິລາ ກິດຕິລາ ລັງສີ ກິລາໂຍນເຂົ້າໄປໃນປະຕູ ສົ່ງອອກມາ ແຂວງວຽງຈັນເກັບບານໄດ້ ແຂວງວຽງຈັນເກັບບານໄດ້ ສາດຍາວຂຶ້ນມາ ເປັນສາລະວັນເກັບບານໄດ້ອີກເທື່ອໜຶ່ງ ອອກ ແຂວງວຽງຈັນໄດ້ບານ ຈະໂຕ້ກັບ ຍັງໂຕ້ກັບບໍ່ໄດ້. ແຂວງວຽງຈັນໂຍນຍາວໆຂຶ້ນມາ ເຂົ້າໄປໃນກອບເຂດໂທດ ໂອ້ໂຫ ຍົກສູງ ກຳມະການບໍ່ໃຫ້ ກຳມະການວ່າຫຼິ້ນຕໍ່. ເອົາກັບມາທາງວິລະເດດ ກັບມາຫາວິລະເດດອີກເທື່ອໜຶ່ງ ວິລະເດດ ຍັງໄປໄດ້ແຂວງວຽງຈັນ. ກຳມະການໃຫ້ເປັນບັດເຫຼືອງຂອງທາງກິລາ ກິດຕິລາດ ລັງສີ ຈາກການສະກັດບານທາງຫຼັງ ຖືວ່າເປັນບັດເຫຼືອງບັດທຳອິດຂອງທາງສາລະວັນ. ກິລານີ້ກໍຖືວ່າເຂົ້າຮ່ວມແຂ່ງຂັນເຕະປະສົມແຂວງຂອງທາງສາລະວັນນີ້ຍາວນານເນາະ ຢູ່ແຂວງຊຽງຂວາງກໍຖືວ່າໄດ້ຕິດ ຫຼາຍຄົນກໍໃສ່ນັກກິລາຊຸດເກົ່າ. ມາເບິ່ງກັນ ບານເຕະມຸມຈັງຫວະນີ້ຈາກມຸມຂວາກາງສະໜາມຂອງທາງແຂວງວຽງຈັນ ຈາກຜູ້ຫຼິ້ນໝາຍເລກ ອຽງຂ້າງຢູ່ເນາະ ແນມບໍ່ເຫັນ ໝາຍເລກ 11 ໂຍນເຂົ້າໄປ ເກັບໄດ້ແຖວສອງ ເກັບໄດ້ແຖວສອງ ຈັງຫວະນີ້ປ່ຽນຂຶ້ນມາທາງປີກຂວາ 24 ຜ່ານເຂົ້າໄປ ໂອ້ໂຫ ເຂົ້າມືຂອງທາງພຸດທະສອນ ເມກກຳລາ ຖືວ່າອ່ານບານດີເນາະ ເອົາມາຕັດ ຈະຫຼິ້ນບານໄວ ຫຼິ້ນບໍ່ໄດ້ ຈັງຫວະນີ້ຫຼິ້ນບໍ່ໄດ້. ສີໂຫຍ ອອກມາທີ່ກິລາ ເຂົ້າມາທາງແດນກາງ ສົມຍົງ ໂອ້ຍ ສົ່ງບານມາ ຈັບບານບໍ່ໄດ້ ແຂວງວຽງຈັນ. ເອົາກັບໄປຕັ້ງຫຼັກໃໝ່ຢູ່ທາງແດນຫຼັງໃຫ້ທາງສົມສະຫວາດ ພົມມະຈັນ ຖືວ່າຂຶ້ນບໍ່ໄດ້. ໂອ້ໂຫ ສົ່ງບານອັນຕະລາຍກັນເນາະ ນັກຮັບນີ້ ສົ່ງບານແບບນີ້ອັນຕະລາຍ ອັນຕະລາຍ ເພາະວ່າບານແບບບໍ່ລອຍນີ້ ທາງແດນຫຼັງນີ້ ຖ້າວ່າຖືກສວດໄປໄດ້ນີ້ແມ່ນແນ່ນອນເນາະ ຖືກໂທດ. ເອົາບານ ຖືວ່າຕອນນີ້ເວລາກໍຜ່ານໄປຫຼາຍແລ້ວ ຕ້ອງຂໍອະໄພເນາະ ສຳລັບເວລາບໍ່ໄດ້ເອົາຂຶ້ນ ເນື່ອງຈາກວ່າ ມັນຈະບໍ່ຖືກ ເນື່ອງຈາກວ່າຊ່ວງແຂ່ງຂັນໃໝ່ໆ ອິນເຕີເນັດເຮົາມີ ບໍ່ແມ່ນອິນເຕີເນັດເນາະ ມີການຍ້າຍສະຖານທີ່ ເນື່ອງຈາກວ່າຝົນຕົກ. ແລ້ວເຮັດໃຫ້ເບິ່ງເວລານຳເພິ່ນບໍ່ທັນ ກໍເລີຍໂອເຄເນາະ ພວກເຮົາຊົມການແຂ່ງຂັນກັນ ບັນຍາກາດໃນການຕໍ່ ບານມາທີ່ໝາຍເລກ 23 ໄປໄດ້ເດີ ໂອ້ໂຫ ເຮັດບານອອກເອງຈັງຫວະນີ້ ບານມາ ສໍດາພອນ ສໍດາພອນ ຫຼືວ່າສີໂຫຍເນາະ ທາງໂຄສົກນີ້ກໍບາງເທື່ອກໍຈື່ຊື່ຫຼິ້ນ ກໍເວົ້າຊື່ຫຼິ້ນ ເພາະວ່າເປັນລູກຫຼານສາລະວັນນີ້ ສ່ວນໃຫຍ່ກໍຈະຮູ້ຊື່ເຂົາເຈົ້າເປັນຊື່ຫຼິ້ນນຳເນາະ. ເອົາມາທາງສໍດາພອນ ສໍດາພອນສົ່ງເຂົ້າໄປທາງແດນກາງໃຫ້ກັບທາງໝາຍເລກ 22 ຈອດ ຈອດ ເທບຮຸ່ງເຮືອງ ໃຫ້ສົມຍົງ ສົມຍົງແທງຍາວຂຶ້ນມາ ໂອ້ໂຫ ສົມຍົງຈະໃຫ້ທາງກິລາ ແຕ່ວ່າບານເລິກເກີນໄປເນາະ ເອົາບານອອກທາງແດນຫຼັງ. ບານຕັ້ງເຕະໜ້າປະຕູຈາກຜູ້ຫຼິ້ນໝາຍເລກ 23 ບຸນທັນ ເພັດສົມພອນ ໂຍນຂຶ້ນມາ ບານຍັງຢູ່ທາງແດນກາງ ຈອດ ສາລະວັນໄດ້ບານທາງປີກຂວາ ຈະບຸກຂຶ້ນໄປທາງປີກຂວາ ກູເຊັນ ມະນີງານ ຜ່ານເຂົ້າມາທາງແດນກາງ ເດວະນົກ ເດວະນົກອອກໄປໃຫ້ກູເຊັນອີກເທື່ອໜຶ່ງ ກູເຊັນຍັງໄດ້ບານ ກູເຊັນ ມະນີງານ ຍັງໄດ້ບານທາງປີກຂວາ ແນມຫາໝູ່ ໂຍນເຂົ້າມາ ໂຍ ຈໍເຕັມໆ ເດັ່ງໆ ເປັນປະຕູທີສອງໃຫ້ກັບທາງແຂວງສາລະວັນ ຂຶ້ນນຳແຂວງວຽງຈັນໄປແລ້ວ 2 ປະຕູຕໍ່ 0 ເນາະ ຖືວ່າ ມາເບິ່ງວ່າໜ້າຈະເປັນທາງວິທະຍາ ຊໍປາໄຊ ຫຼືບໍ່ ທີ່ລົງມາໃໝ່. ຖ້າວ່າເປັນຂອງວິທະຍາ ຊໍປາໄຊ ກໍຈະເປັນປະຕູທີສອງຂອງເຈົ້າໂຕເນາະ ລົງການແຂ່ງຂັນສາມເກມ ຍິງສອງປະຕູນີ້ ໂອ້ ບໍ່ທຳມະດາເນາະ. ດຽວຖ້າຟັງໂຄສົກເພິ່ນເວົ້າ ທາງອາຈານໂຄສົກຄໍແຫບນີ້ ແນມບໍ່ທັນ ແນມບໍ່ທັນເນາະ ເພາະວ່າການຖ່າຍທອດສົດແມ່ນແນມຢູ່ໃນຈໍເນາະ ບໍ່ໄດ້ແນມໃນສະໜາມ ແນມໃນຈໍ ບາງເທື່ອມັນກໍ ໂອ້ຍ ໄວຫຼາຍ ເບິ່ງບໍ່ທັນ. ເອົາ ແຕ່ວ່າແຂວງສາລະວັນຂຶ້ນນຳໄປແລ້ວເນາະ 2 ປະຕູຕໍ່ 0 ມີໂອກາດຫຼາຍ ແຕ່ວ່າບໍ່ຄ່ອຍເຂົ້າກອບ ແຕ່ວ່າຕອນນີ້ສາມາດນຳໄປແລ້ວສອງປະຕູ. ໃຫ້ກ້ອງໄປຖ່າຍ ຖ່າຍຂອງເສຍ. ໂອ້ ໄດ້ປະຕູທີສອງຈາກຜູ້ຫຼິ້ນໝາຍເລກ ເອົາ ຄືວ່າຈອດ ໝາຍເລກ 22 ເນາະ ຈອດ ເທບຮຸ່ງເຮືອງ ໂອ້ ຈອດ ເທບຮຸ່ງເຮືອງ ທະຫານແຂວງຂອງເຮົາ ມີ ແຕ່ວ່າຫຼັງຈາກທີ່ພະຍາຍາມບີບ ພະຍາຍາມກົດດັນເນາະ ສຸດທ້າຍແລ້ວກໍທາງແຂວງສາລະວັນກໍຍິງປົດລັອກໄປໄດ້ ເປັນ 2 ປະຕູຕໍ່ 0. ແຂວງວຽງຈັນ ໂຍນ ຖືວ່າເປັນການຕັດກຳລັງທີມຕົວເອງເນາະ ແຕ່ວ່າບານຍັງບໍ່ອອກ ບານຍັງຢູ່ທາງແດນຫຼັງ ຍັງໄປໄດ້. ແຂວງວຽງຈັນກັບຄືນໄປຕັ້ງຫຼັກທາງແດນຫຼັງ ເຂົ້າໄປຫານະຄັບ ໂອ້ໂຫ ຖືວ່າຫຼິ້ນມີຄວາມສ່ຽງແລ້ວເນາະ ທາງແຂວງວຽງຈັນທາງແດນຫຼັງ ຖືວ່າຫຼິ້ນລອຍເລີຍເພິ່ນວ່າ. ເອົາ ກັບຄືນມາອີກເທື່ອໜຶ່ງ ສາລະວັນນີ້ເຖິງຊິນຳສອງປະຕູນີ້ກໍແມ່ນຍັງຈີ້ເລີຍເນາະ ຕອນນີ້ຕ້ອງການເອີ້ນວ່າຂໍປະຕູໃຫ້ກັບທາງແຟນບ້ານທາງສາລະວັນ ເພິ່ນວ່າຍັງຈີ້ເລີຍຢູ່ ເຖິງວ່າຊິນຳເຖິງສອງປະຕູ ແຕ່ວ່າພະຍາຍາມບີບ ພະຍາຍາມຈີ້. ຕ້ອງຂໍ ສາລະວັນຫຼຸດເຂົ້າ ໂອ້ ຕິດເສຍຈັງຫວະນີ້ ແຕ່ວ່າຍັງຖືກບານເນາະ ບານບໍ່ຟາວ ຈັງຫວະນີ້ ວຽງຈັນຈະໂຕ້ກັບຄືນ ວຽງຈັນຈະໂຕ້ກັບຄືນ ອອກມາທາງປີກຂວາ ມາທາງປີກຂວາ ມາທາງປີກຂວາ ໄປໄດ້ຫຼືບໍ່ ໂຍນຍາວໆ ເລິກເກີນໄປ. ເພັດ ທາງສະກັດອອກເນາະ ທາງສຸກສະໄໝ ເປັນບານເຕະມຸມຂອງທາງແຂວງວຽງຈັນ. ເວລານີ້ໜ້າຈະຍັງເຫຼືອປະມານ 15 ນາທີ ຫຼືວ່າບໍ່ເຖິງ 20 ນາທີດອກເນາະ ບໍ່ເຖິງ 20 ນາທີ ແຕ່ວ່າເວລາບໍ່ເຖິງ ເນື່ອງຈາກວ່າພວກເຮົາໄດ້ຕັດເວລາການແຂ່ງຂັນຕອນຝົນຕົກ. ເອົາ ໄດ້ຂຶ້ນມາ ກິລາ ກິດຕິລາ ລັກສີ ຍັງທັນຫຼືບໍ່? ຍັງເອົາບານໄວ້ໄດ້ ກິລາ ກິລາເອົາບານໄວ້ໄດ້ທາງປີກຊ້າຍ ກິລາ ກິລາ ເອົາ ດ່ວນໆ ໜຶ່ງໜຶ່ງ ຫຼຸດເຂົ້າໄປໃນຂອບເຂດໂທດ ກິລາ ກິລາ ໂອ້ໂຫ ກິລາ ກິລາແທງໄປທີ່ແຖວສອງ ເຕັມຕີນ ຈັງຫວະນີ້ຍັງຕິດບລັອກ ແຂວງວຽງຈັນຍັງຊ່ວຍກັນໄວ້ໄດ້ ສາລະວັນ ວຽງຈັນ ໂອ້ ວຽງຈັນໄດ້ບານຈະໂຕ້ກັບ ວຽງຈັນໄດ້ບານຈະໂຕ້ກັບ ຂຶ້ນມາ ຂຶ້ນມາແລ້ວ ວຽງຈັນ ວຽງຈັນຂຶ້ນມາແລ້ວ ເອົາ ຂຶ້ນມາໃຫ້ທາງໝາຍເລກ 16 ໝາຍເລກ 16 ດວງສະຫວາດ ໂຍນຍາວຂຶ້ນມາ ບໍ່ມີຜູ້ຫຼິ້ນຂອງທາງແຂວງວຽງຈັນ. ຕອນນີ້ແຂວງວຽງຈັນກໍບໍ່ຮູ້ອີກ ຖືເມື່ອຍເພິ່ນວ່າ ຂໍເອົາປະຕູໃຫ້ພີ່ນ້ອງທາງແຂວງວຽງຈັນ. ຕອນນີ້ ເອົາ ທາງພຸດທະສອນ ເມກຄຳຫຼ້ານີ້ເລີ່ມຫຼິ້ນເວລາແລ້ວເນາະ ອັນນີ້ເປັນທຳມະດາເນາະ. ເອົາ ສະບາຍດີ FC ທີ່ຢູ່ທາງບ້ານ ທາງແຂວງວຽງຈັນ ແລະກະທາງແຂວງສາລະວັນ. ແມ່ນຢູ່ບໍ່ເນາະ ມີ FC ວ່າສາລະວັນບໍ່ຫຼາຍໃຈ ແຂວງວຽງຈັນຫຼາຍໃຈ ເພິ່ນວ່າ ສົງໄສຖືກຜູ້ບ່າວວຽງຈັນຫຼອກແລ້ວບໍ່ເນາະ. ໂອ້ໂຫ ຈັງຫວະນີ້ ນະຄັບ ອອກມານອກ ສາລະວັນຍັງໄດ້ບານ ສາລະວັນ ສາລະວັນໄປໄດ້ຫຼືບໍ່? ໄປບໍ່ໄດ້. ກັບເຂົ້າມາທີ່ເດວະນົກ ເດວະນົກ ເດວະນົກ ຂໍເຕັມ ຂໍເຕັມຕີນ ກິລາຈະຊ້ຳຈັງຫວະທີສອງ ກິລາຫຼອກລໍ້ ຫຼອກລໍ້ ຫຼອກລໍ້ ຊ້າຍຂວາຍິງຈັງຫວະ ໂອ້ໂຫ ບໍ່ຊື່ປະຕູ ຖືວ່າໂອກາດທອງແລ້ວເນາະ. ກິລາ ກິດຕິລາ ລັງສີ ມາໃນງານນີ້ຍັງບໍ່ທັນໄດ້ຍິງຈັກປະຕູມື້ນີ້ ຍັງເອົາໝານໄປໃຫ້ລູກພີ່ນ້ອງທາງເຫຼົ່າງາມບໍ່ໄດ້ ລູກຫຼານເມືອງເຫຼົ່າງາມ ເມືອງກາເຟແຊບກາເຟຫອມ ກິລາ ກິດຕິລາ ລັງສີ ກອງຊົມກອງເຊຍນີ້ກໍຖືວ່າຢູ່ຄືເກົ່າເນາະ ທາງແຂວງວຽງຈັນເຮົາ ແຂວງສາລະວັນເຮົາ. ບັນຍາກາດຢູ່ຂອບສະໜາມນີ້ ກອງຊົມກອງເຊຍ ໂອ້ ເບື້ອງນີ້ແໜ້ນເລີຍເນາະພີ່ນ້ອງເນາະ ແໜ້ນເລີຍ. ທີ່ວ່າແຟນບານຂອງທາງແຂວງວຽງຈັນ ແລະກະແຂວງສາລະວັນນີ້ໜາແໜ້ນອີ່ຫຼີ ບໍ່ວ່າສະພາບອາກາດຈະເປັນແນວໃດ ຖືວ່າກິລາບານເຕະກໍຍັງສາມາດປຸ້ມນຸມຈິດໃຈຂອງນັກກິລາ ຂອງຜູ້ຊົມຜູ້ເຊຍພາຍໃນແຂວງ ທັງຢູ່ບ້ານ ແລະກະຊົມການຖ່າຍທອດສົດນຳ. ສຳລັບການຖ່າຍທອດສົດຂອງພວກເຮົາ ຕ້ອງຂໍຂອບໃຈທາງບໍລິສັດທີ່ຫ້າງຮ້ານທີ່ໃຫ້ການສະໜັບສະໜູນລາຊາສະປອດມີເດຍ ບໍ່ວ່າຈະເປັນບໍລິສັດພູມິນກໍ່ສ້າງຂົວທາງຈຳກັດ ຖືວ່າໃຫ້ເປັນຜູ້ສະໜັບສະໜູນຫຼັກ. ນອກຈາກນີ້ກໍຈະມີທາງ NB Coffee ເນາະ ກາເຟແຊບ Coffee ຢູ່ເບື້ອງຫຼັງສ້າງຄູ ຢູ່ບ້ານຄັນທະລາດ ເມືອງ ແລະ ແຂວງສາລະວັນ. ສະຫະກອນສິນເຊື່ອເງິນຝາກປະຢັດວັນໃໝ່ ຫຼືວ່າ ສສງ ວັນໃໝ່ SP ປ້າຍ ຕອນນີ້ກຳມະການຕໍ່ເວລາ 4 ນາທີ SP ປ້າຍ ນະຄອນປາກເຊ ສອນມີເດຍ ປ້າຍໂຄສະນາຄົບວົງຈອນ ແລ້ວກະບໍລິສັດສາຍພູຫຼວງກໍ່ສ້າງຂົວທາງຈຳກັດ. ແລະ ຈາກນີ້ກໍຍັງມີບໍລິສັດໂຕຈະເລີນການຄ້າ ເດີ່ນບ້ານໂພນໄພ ແລະກະທາງບໍລິສັດ AB ທະວີຊັບ ບໍລິການຈັດຫາງານຈຳກັດເນາະ. ຂອບໃຈທີ່ໃຫ້ການສະໜັບສະໜູນໃຫ້ພວກເຮົາໄດ້ມານັ່ງຢູ່ຂອບສະໜາມ ໃຫ້ຜູ້ຊົມຜູ້ເຊຍທາງບ້ານໄດ້ເບິ່ງໄດ້ຊົມ. ຕອນນີ້ແຂວງວຽງຈັນຈະເອົາປະຕູຄືນໄດ້ຫຼືບໍ່ເນາະ ໃນ 4 ນາທີນີ້ ແຂວງວຽງຈັນຈະເຮັດແນວໃດ? ທາງ FC ທາງແຂວງວຽງຈັນຂອງພວກເຮົານີ້ ໃຫ້ກຳລັງໃຈມາຢ່າງຕໍ່ເນື່ອງເນາະ ຢູ່ທາງອອນລາຍ. ຖືວ່າ FC ຂອງພວກເຮົາກໍຫຼາຍຢູ່ ໃຫ້ກຳລັງໃຈ. ມື້ອື່ນພວກເຮົາວ່າງ ດຽວຈະເບິ່ງຕາຕະລາງໃນການແຂ່ງຂັນກັນຕໍ່ ວ່າຈະໄປຖ່າຍຢູ່ສະໜາມໃດ. ແຂວງສາລະວັນບໍ່ໄດ້ແຂ່ງເນາະ ເບິ່ງວ່າ FC ແຂວງໃດຫຼາຍ ແມ່ນໄປແຂວງນັ້ນເນາະ. ຢ່າລືມເນາະ ກົດຕິດຕາມເພຈລາຊາສະປອດ ເສື້ອກິລາພິມລາຍລາຊາສະປອດ ພວກເຮົາມີສອງສາມເພຈເນາະ. ເອົາ ກູເຊັນ ມະນີງານ ບຸກຂຶ້ນມາເຂົ້າກອບເຂດໂທດທາງປີກຂວາ ຫັກຂຶ້ນມາຈັງຫວະນີ້ ຍັງບໍ່ໄດ້ ຍັງບໍ່ຜ່ານ ທາງແຂວງວຽງຈັນຍັງຊ່ວຍກັນຕ້ານໄວ້ໄດ້. ເອົາບານອອກມາ ບານຂຶ້ນມາທີ່ໝາຍເລກ 17 ຍັງໄປໄດ້ຫຼືບໍ່? ຫຼອກຫຼໍ່ເຂົ້າມາ ຫຼອກຫຼໍ່ເຂົ້າມາ ສາລະວັນເຕັມແລ້ວ ຈັງຫວະນີ້ກັບຄືນມາຕັ້ງຫຼັກໃໝ່ ທາງພອນປະເສີດ ພອນປະເສີດເຂົ້າໄປທາງໃນກາງ 17 17 ບູສາມ ບູສີ່ ໂອ້ ຍັງບໍ່ໄດ້ ບານຍັງເກັບໄດ້ທີ່ໝາຍເລກ 23 ບຸນທັນ ກັບມາຫາທາງໝາຍເລກ 11 ພິດສະໄໝ ໂຍນເຂົ້າໄປໄດ້ໂບງ ຈັງຫວະຍັງບໍ່ຜ່ານທາງແດນຫຼັງຂອງທາງສາລະວັນ ທາງກູເຊັນ ມະນີງານ ຕ້ອງລົງມາຊ່ວຍແຂວງວຽງຈັນ ໄດ້ບານສາດຍາວຂຶ້ນມາກ່ອນ ເອົາ ແຂວງວຽງຈັນ ຕ້ອງກັບໄປຕັ້ງຫຼັກໃໝ່ຢູ່ທີ່ໂດນາ ບໍ່ແມ່ນໂດນາເນາະ ໂກນກີເປີເພິ່ນແມ່ນໃຈຈະເດີນເນາະ. ໂອ້ ຂໍໂທດຂໍອະໄພຫຼາຍ ເພາະວ່າການຂຽນຊື່ນີ້ຂຽນບໍ່ລຽງນີ້ ໂຄສົກກໍເບິ່ງນຳບໍ່ທັນຄືກັນເນາະ. ປົກກະຕິນີ້ນັ່ງຮັບຈະຢູ່ເທິງຊະດອກ. ເອົາ ກັບມາ ເອົາ ສາລະວັນໄດ້ບານໂຕ້ຂຶ້ນມາ ສາລະວັນໄດ້ບານໃຫ້ກັບທາງສົມຍົງທາງປີກຊ້າຍ ສົມຍົງ ສົມຍົງຂຶ້ນມາ ສົມຍົງຕິດໜຶ່ງໜຶ່ງ ສົມຍົງແທງເຂົ້າມາຢູ່ທາງແດນກາງ ທາງແດນກາງ ຈັງຫວະນີ້ ເອົາ ກຳມະການເປົ່າສີ່ເປັນຈຸດໂທດໃຫ້ກັບທາງແຂວງສາລະວັນຢູ່ໃນຊ່ວງທ້າຍເກມ. ໂອ້ ຖືວ່າທາງແດນຫຼັງນີ້ຍັງບໍ່ນິ່ງພໍເນາະ ທາງແຂວງວຽງຈັນຍັງບໍ່ນິ່ງພໍ ຢູ່ໃນຊ່ວງທ້າຍເກມໄປເຮັດຟາວໃສ່ຈຸດໂທດ. ຖືວ່າການຖ່າຍທອດສົດຂອງພວກເຮົາຢູ່ຂ້າງສະໜາມນີ້ ມີທັງຄະນະນຳຂອງແຂວງວຽງຈັນ ແລ້ວກະອັນນີ້ເພິ່ນເຂົ້າມາເບິ່ງມາຊົມເນາະ ຖືວ່າເປັນຄະນະນຳນັກກິລາ ໃຫ້ກຳລັງໃຈຢູ່ຂ້າງສະໜາມ. ເອົາ ມາລຸ້ນຈຸດໂທດກັນຕໍ່. ຈຸດໂທດລູກທຳອິດຫັ້ນນະ ພໍດີຖືກຕອນຝົນຕົກເນາະ ພວກເຮົາຍ້າຍບໍ່ໄດ້ເບິ່ງເນາະ. ມາເບິ່ງກັນຕໍ່ຈາກຈຸດໂທດຈຸດທີສອງຂອງທາງສາລະວັນໃນຊ່ວງທ້າຍເກມ ຍິງຈັງຫວະນີ້ຮຽບຮ້ອຍ ໂກນ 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 ສາລະວັນໄດ້ປະຕູທີສາມຂຶ້ນນຳໄປແລ້ວເນາະ 3 ປະຕູຕໍ່ 0 ຈາກກິລາ ກິດຕິລາດ ລັງສີ ລູກຫຼານທາງເມືອງເລົ່າງາມ ແຂວງສາລະວັນ. ຖືວ່າໄດ້ປະຕູປິດທ້າຍ ຝົນກໍມາໄລ່ອີກແລ້ວຕອນນີ້. ໂຄສົກຊິໜີທັນຢູ່ບໍ່ຕອນນີ້? ມາແຮງກວ່າເກົ່າອີກເນາະຕອນນີ້ເນາະ. ຟ້າຝົນນີ້ກໍມາຕະຫຼອດ. ມື້ນີ້ບັນຫາໃນການຖ່າຍທອດສົດຂອງພວກເຮົາກໍຢູ່ທີ່ຝົນນີ້ແຫຼະເນາະ ຝົນ ເພາະວ່າຢູ່ສະໜາມກິລາຫຼັກ 16 ນອກ ແມ່ນມີຝົນ. ເອົາ ກຳມະການເປົ່າໝາກຫວີດຍາວ ຈົບເວລາໃນການແຂ່ງຂັນນະ ແຂວງສາລະວັນເອົາຊະນະ. ຕອນນີ້ທາງທີມງານຫອບເຄື່ອງຫອບຂອງແລ້ວເນາະ ຝົນຕົກເນາະ ຕ້ອງຂໍໂທດຂໍອະໄພ. ເອົາ ຂໍຂອບໃຈເນາະ ຂ້າພະເຈົ້າຂໍປິດຖ່າຍທອດສົດພຽງເທົ່ານີ້ ຝົນຕົກໄລ່ແລ້ວຕອນນີ້. ເອົາ ຂໍຂອບໃຈທີ່ທ່ານຕິດຕາມຮັບຊົມ ຂໍຂອບໃຈຜູ້ສະໜັບສະໜູນທຸກໆຫ້າງຮ້ານບໍລິສັດ ບໍລິສັດພູມິນ ຮ້ານກາເຟແຊບ NB Coffee ຮ້ານປ້າຍສອນມີເດຍ ປ້າຍຄົບວົງຈອນ ບໍລິສັດ SP ປ້າຍ ບໍລິສັດໂຕຈະເລີນການຄ້າ ແລ້ວກະທາງສະຫະກອນສິນເຊື່ອເງິນຝາກປະຢັດວັນໃໝ່ ເດີ່ນບ້ານໂພນໄຜ່. ໂອ້ ເອົາ ຂໍໄດ້ຮັບ ກ່າວບໍ່ເບິດ ຝົນຕົກ. ເອົາ ຂໍໂທດຂໍອະໄພຫຼາຍເນາະ ຂໍອະນຸຍາດປິດຖ່າຍທອດສົດພຽງເທົ່ານີ້.